ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ປັດຈຸບັນນີ້ເອກະລາດທາງການເງິນກຳລັງກັບມາສູ່ທະວີບອາຟຣິກາອີກຄັ້ງ, ເຊິ່ງໃນຄັ້ງໜຶ່ງບັນດາປະເທດໃນທະວີບອາຟຣິການັ້ນ ເຄີຍຕົກເປັນຫົວເມືອງຂຶ້ນຂອງຊາດນັກລ່າອານານິຄົມຕາເວັນຕົກ ເປັນເວລາຫຼາຍສະຕະວັດດ້ວຍກັນທ່ານຜູ້ຊົມ, ໂດຍສະເພາະຕົກເປັນຫົວເມືອງຂຶ້ນຂອງຝຣັ່ງເປັນຕົ້ນ. ມາມື້ນີ້ການກໍ່ລັດຖະປະຫານຂອງກອງທັບ ເພື່ອໂຄ່ນລົ້ມລະບອບການປົກຄອງທີ່ເປັນຮຸ່ນເຊີດໃຫ້ແກ່ຊາດຕາເວັນຕົກຂອງບັນດາປະເທດເຫຼົ່ານັ້ນ ໄດ້ປູທາງໄປສູ່ຄວາມເປັນເອກະລາດທາງການເງິນທີ່ແທ້ຈິງຂອງບັນດາປະເທດຕ່າງໆໃນທະວີບອາຟຣິກາ, ໂດຍສະເພາະປະເທດບູກິນາຟາໂຊ, ປະເທດມາລີ ແລະ ປະເທດໄນເຈີເປັນຕົ້ນ. ເວົ້າໄດ້ວ່າການປະຕິວັດ ແລະ ການກໍ່ລັດຖະປະຫານຂອງກອງທັບໃນບັນດາປະເທດເຫຼົ່ານີ້ບໍ່ເສຍຂອງກໍວ່າໄດ້ທ່ານຜູ້ຊົມ. ຫຼັງຈາກທີ່ກອງທັບຂອງບັນດາປະເທດເຫຼົ່ານີ້ໄດ້ສຳເລັດການກໍ່ລັດຖະປະຫານ ຫຼືວ່າໂຄ່ນລົ້ມລະບອບການປົກຄອງທີ່ເປັນຮຸ່ນເຊີດຂອງຊາດຕາເວັນຕົກແລ້ວ, ພວກເຂົາກໍພາກັນເດີນໜ້າປູທາງປົດແອກຕົນເອງອອກຈາກການຄອບງຳຂອງສະກຸນເງິນຕາຕ່າງປະເທດທັນທີ, ໂດຍສະເພາະເງິນຝຣັ່ງ ແລະ ເງິນໂດລາເປັນຕົ້ນ. ພວກເຂົາໄດ້ລົດບົດບາດຂອງຝຣັ່ງເປັນການໃຫຍ່, ໂດຍສະເພາະການຍົກເລີກການນຳໃຊ້ສະກຸນເງິນຕາຂອງປະເທດຝຣັ່ງທັນທີ. ຂະນະດຽວກັນກໍຫັນມາຊົມໃຊ້ສະກຸນເງິນຕາຂອງປະເທດຕົນເອງໃນການແລກປ່ຽນຄ້າຂາຍຮ່ວມກັນແທນ. ແນວຄິດການຫຼຸດຜ່ອນບົດບາດ ຫຼືວ່າຫຼຸດຜ່ອນການຄອບງຳເງິນຕາຕ່າງປະເທດຂອງບັນດາປະເທດໃນທະວີບອາຟຣິການັ້ນ ໄດ້ປາກົດມາຕັ້ງແຕ່ດົນແລ້ວທ່ານຜູ້ຊົມ, ໂດຍສະເພາະໃນປະເທດລີເບຍ ສະໄໝກາດາຟີເປັນຜູ້ນຳ ຫຼືວ່າເປັນຜູ້ປົກຄອງປະເທດລີເບຍຢູ່ນັ້ນ. ທ່ານກໍມີແນວຄິດໃນການສ້າງສະກຸນເງິນທີ່ເປັນເອກະລາດຂອງທະວີບອາຟຣິກາຂຶ້ນມາເໝືອນກັນ, ໂດຍການໃຊ້ຄຳເປັນໂຕຄ້ຳປະກັນຄ່າເງິນແທນ. ແຕ່ແນວຄິດຂອງທ່ານຖືກຂັດຂວາງຈາກບັນດາຊາດນັກລ່າອານານິຄົມຕາເວັນຕົກ, ໂດຍສະເພາະສະຫະລັດອາເມລິກາ ແລະ ຝຣັ່ງເສດ. ສະນັ້ນຈຶ່ງເຮັດໃຫ້ແນວຄິດຂອງທ່ານ ຫຼືວ່າແນວຄິດນີ້ນັ້ນຈາງຫາຍໄປໃນໄລຍະໜຶ່ງ. ດ້ານໜຶ່ງ, ກະແສຫັນມາຊົມໃຊ້ສະກຸນເງິນຂອງຕົນເອງໃນເວລານີ້ນັ້ນ ສ່ວນໜຶ່ງກໍເກີດມາຈາກການທີ່ບັນດາປະເທດຕ່າງໆໃນຂອບເຂດທົ່ວໂລກ, ເວົ້າລວມ, ເວົ້າສະເພາະຢູ່ໃນທະວີບອາຟຣິການັ້ນ, ຫວາດລະແວງທີ່ຈະຫັນມາໃຊ້ເງິນໂດລາ ແລະ ສະກຸນເງິນອື່ນໆຂອງຊາດຕາເວັນຕົກນັ້ນເອງທ່ານຜູ້ຊົມ. ເພາະວ່າຊາດຕາເວັນຕົກນັ້ນມັກໃຊ້ເງິນຕາເປັນເຄື່ອງມືທາງດ້ານການເມືອງ ເພື່ອຄອຍນາບຂູ່ ແລະ ຂົ່ມເຫງປະເທດອື່ນໆໄປທົ່ວ, ກ້າວໄປເຖິງການຍຶດເອົາຊັບສິນຂອງປະເທດອື່ນໆແບບໜ້າຕາເສີຍກໍມີທ່ານຜູ້ຊົມ, ດັ່ງທີ່ມັນເກີດຂຶ້ນກັບປະເທດຣັດເຊຍມາແລ້ວນັ້ນເອງທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ຫຼາຍປະເທດໃນຂອບເຂດທົ່ວໂລກນັ້ນ ເລີ່ມຖອຍຫ່າງຈາກການນຳໃຊ້ສະກຸນເງິນຕາຕ່າງປະເທດ, ໂດຍສະເພາະແມ່ນເງິນຕາຂອງຊາດຕາເວັນຕົກ ເຊັ່ນ ເງິນຢູໂຣ, ເງິນໂດລາ ແລະ ເງິນຝຣັ່ງ ເປັນຕົ້ນ, ແລ້ວຫັນມາທຳມາຄ້າຂາຍຮ່ວມກັນ ດ້ວຍການນຳໃຊ້ສະກຸນເງິນທ້ອງຖິ່ນຂອງຕົນເອງນັ້ນ ແລກປ່ຽນຊື້ຂາຍຮ່ວມກັນຫຼາຍຂຶ້ນ. ທັງນີ້ກໍເພື່ອຫຼີກລ່ຽງຄວາມສ່ຽງທີ່ອາດຈະເກີດຂຶ້ນໃນອະນາຄົດນັ້ນເອງທ່ານຜູ້ຊົມ. ແລະ ປະເທດລາວຂອງພວກເຮົານັ້ນ ປັດຈຸບັນນີ້ກໍໄດ້ມີການທຳມາຄ້າຂາຍ ແລກປ່ຽນຊື້ຂາຍລະຫວ່າງປະເທດໃກ້ຄຽງ ກໍສາມາດຊຳລະສະສາງຮ່ວມກັນດ້ວຍສະກຸນເງິນທ້ອງຖິ່ນເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ບໍ່ວ່າຈະເປັນການຄ້າຂາຍກັບຫວຽດນາມ, ກຳປູເຈຍ, ໄທ ແລະກໍຈີນ, ລ້ວນແລ້ວແຕ່ນຳໃຊ້ສະກຸນເງິນທ້ອງຖິ່ນໃນການຊຳລະສະສາງຮ່ວມກັນຫຼາຍຂຶ້ນ. ຍົກເວັ້ນປະເທດພະມ້າ, ເຊິ່ງປະເທດລາວຂອງພວກເຮົານັ້ນ ຍັງບໍ່ທັນໄດ້ມີການຮ່ວມມືກັນໃນການຊຳລະສະສາງເງິນຕາຂ້າມແດນຮ່ວມກັນເປັນສະກຸນເງິນທ້ອງຖິ່ນ. ອັນນັ້ນຄືສິ່ງທີ່ມັນເກີດຂຶ້ນກ່ຽວກັບການປະຕິວັດເງິນຕາໃນໂລກຂອງພວກເຮົາປັດຈຸບັນນີ້ທ່ານຜູ້ຊົມ. ເວົ້າໄດ້ວ່າຊາດຕາເວັນຕົກນັ້ນສູນເສຍບົດບາດອິດທິພົນໃນການຄອບງຳປະເທດອື່ນໆຜ່ານເງິນຕານັ້ນຫຼາຍສົມຄວນທ່ານຜູ້ຊົມ. ສະບາຍດີ.